ນຸ່ງຊົງແດ່ຜູ້ບ່າວນ້ອຍເອີຍ. ແມ່ ແລ້ວກໍບໍ່ຖ່າຍຮູບໃໝ່ເຮີ ແລ້ວກໍຍະນຳປົກແລ້ວ ແມ່ເບິນກໍເຍາະແລ້ວ. ປະກາດຫາຜົວ. ເອີ ປະກາດຫາຜົວຢູ່ຕອນນີ້ເນາະ. ຜູ້ໃດທີ່ສົນໃຈເນາະ ຢາກໄດ້ເມຍເນາະ ເມຍປະມານອາຍຸ 45 ປີເດີ. ນີ້ ມາເບິ່ງຢືມເລີຍ. ສະບາຍດີເນາະ ແລ້ວກໍສະຫວັດດີ. ຕອນນີ້ເນາະ ກໍຄືມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນໝູ່ບ້ານຕາພວງເນາະພີ່ນ້ອງ ແລ້ວກຳລັງຊິເລາະໃນໝູ່ບ້ານນີ້ເນາະພີ່ນ້ອງ. ແຕ່ວ່າເຮົາກໍຈະໄປເບິ່ງນຳກັນເນາະ ໃນໝູ່ບ້ານນີ້ເນາະ ວ່າເຂົາເຈົ້າເຮັດຫຍັງເຮັດຫຍັງເນາະ. ເຮົາຈະໄປເບິ່ງນຳກັນພີ່ນ້ອງ. ກັດເລີຍເດີ ຍັງເກຣເນາະ. ເຮືອນຄົວແມ່ນບໍ່? ເອີ ຄົວ ເຮືອນຄົວພີ່ນ້ອງ ທີ່ເຂົາເຈົ້າເຮັດກິນເຮັດຢາກພີ່ນ້ອງ. ນີ້ກໍຈະແມ່ນເຮືອນນອນ. ຫຼານເຈົ້າບໍ່ ຫຼືວ່າລູກ? ໄກ່. ເອີ ລູກເນາະ. ລູກຊາຍບໍ່ ລູກສາວ? ກັດ. ເອີ ກັນ. ນີ້ແຫຼະບ້ານຕາຫວກເນາະ ກໍຄືກວ້າງເຕີບເລີຍ. ແຕ່ວ່າເຮົາກໍຈະເລາະໄປແຕ່ລະຫຼັງຄາເຮືອນພີ່ນ້ອງ ໄປເບິ່ງວິຖີຊີວິດ. ມາເລີຍອັບເນາະເລາະ ມາໃຫ້ຕົ້ມເນາະ. ເກຍເປະ ເກຍ ແຈ່ມມະລີ. ອັນນີ້ກໍຄືເຂົ້າຕົ້ມ ອີຫຍັງ ກ້ວຍພີ່ນ້ອງ ໃຫ້ໂຕກ້ວຍ ເອີ ໃຫ້ໂຕໝູກິນ. ເຮົາກໍຈະເລາະໄປເນາະ ຄືໝູ່ບ້ານນີ້ກໍກວ້າງເຕີບເດ້. ໂອ້ ອໍ ທາງພຸ້ນກໍຍັງມີໝູ່ບ້ານນີ້ນະ. ເລາະແລ້ວ ບ່າວໂມຍກໍຍັງບໍ່ເຄີຍເຮັດຄລິບເຮັດຫຍັງເນາະ ໃນໝູ່ບ້ານນີ້. ໂອ້ ກວ້າງເຕີບເລີຍເດີ. ອັນນັ້ນກໍຈະແມ່ນເລົ້າເຂົ້າພີ່ນ້ອງ ເບື້ອງນັ້ນ. ໂອ້ ເຮົາກໍຈະຍ່າງໄປພີ່ນ້ອງ ຍ່າງໄປເບິ່ງແຖວໝູ່ບ້ານນີ້ ວ່າເຂົາເຈົ້າເຮັດຫຍັງ. ຄືບ່າວໂມຍກໍບໍ່ໄດ້ຖາມເຂົາຫຼາຍພີ່ນ້ອງ ມີແຕ່ເລາະຖ່າຍນີ້ແຫຼະ. ຄືເຮືອນ ເຮົາຈະເຫັນເນາະ ເຮືອນໃນເຂດຊົນນະບົດນີ້. ນີ້ ແຕ່ວ່າແດດເນາະ ຫາກະຝົນຕົກໜ້ອຍດຽວ ບໍ່ເຖິງຊົ່ວໂມງຊ້ຳ. ໂອ້ ເຮົາຈະຍ່າງໃຫ້ມັນຮອດສຸດເບື້ອງນັ້ນເລີຍ. ມາໂຈ້ລະ ໂຈ້ຮາເຢ ມາໂຈ້ຮາເຢ ໂຈ້ລະງາບ. ໂອ້ ໂຈ້ລະງາບ ມາກາງເລີຍຈອມເຕີ ໂຕດອກດຸງໄໝ. ໂອ້ ກວ້າງໄດ໋ແວວໄປນະ. ໄກ່ໄມ້ເກະ. ນັ້ນກໍຈະແມ່ນເຮືອນສຸດທ້າຍເລີຍພີ່ນ້ອງ ຄືໃກ້ນັ້ນກໍບໍ່ມີເຮືອນລະ. ໃນໝູ່ບ້ານນີ້ກໍປະມານນີ້ແຫຼະ ແຕ່ວ່າບ່າວໂມຍກໍບໍ່ໄດ້ພໍ້ຜູ້ສາວນະພີ່ນ້ອງ ເຂົາຍັງບໍ່ທັນມາຈາກສວນພີ່ນ້ອງ. 100 ປາຍຄອບຄົວ ຫຼັງຄາເຮືອນກໍປະມານຊິເຂົ້າຮອດ 80 ປະມານນັ້ນ ຫຼືວ່າ 90 ນີ້ແຫຼະ. ກັບເນາະ ພໍດີນີ້ກໍໄດ້ພໍ້ພວກໄວລຸ້ນພີ່ນ້ອງ ເຂົ້າໄປທັກທາຍກ່ອນ. ມາແລ້ວກັນນະຕະລະ ປະຊຸມປະສານ ປະຊຸມ. ປະຊຸມນະ. ອັນນີ້ພໍ່ຜູ້ບ່າວພີ່ນ້ອງ ເວົ້າບ້ານຕາຮວກ. ຕະໝໍ້ລະ ງະຈະດອງຕົງຕົງເກ ເອກວ່າຢາວໂຈນ ລູກເປເລີຍຈຳ ເກຍງາສຽງລົວ ສຽງລົວ ງາໂຈ ງາ 3 ໂມງ ງາເດີງາໂຈ. ທີນີ້ບ່າວໂມຍກໍໄດ້ຖາມວ່າຢູ່ໃສ ເຮືອນທີ່ເຂົາເຈົ້າກິນດອງ ແຕ່ວ່າງານດອງມັນຈົບແລ້ວພີ່ນ້ອງ ເຂົາເມືອໝົດແລ້ວ ມີແຕ່ສຽງຕູ້ແຫຼະ ບໍ່ເຫັນຄົນ. ຍັງໄດ້ເຂົ້າກິນເຫຼົ້າ ຊິກັບຕໍ່ແລ້ວບັດນີ້ ເສັ້ນທາງຍັງໄກ. ປະທານໃຫຍ່ເນາະ ປະທານໃຫຍ່ ປັບມັກຊີດ ນອນຢູ່ອູ່ກ່ອນ ກັບກ່ອນ ກັບກ່ອນ. ທາງກໍ ໂອ້ຍ ແມ່ນໆ ນີ້ເນາະ ກໍຄືເຮືອນຂອງເຂົາເຈົ້າເນາະ ບາງຄົນກໍມີ ບາງຄົນກໍບໍ່ມີເນາະ. ເຮົາກໍຊິເດີນຕໍ່ໄປເນາະ ເດີນທາງຕໍ່. ມີແຕ່ຍ່າງໄປຊື່ ບໍ່ໄດ້ສຳພາດຜູ້ໃດເນາະ ມີແຕ່ໄດ້ເວົ້ານຳເຂົາໜ້ອຍດຽວ ໄປຕໍ່. ວ້າວ ໂອ້ ກວ້າງເຕີບເດ້ໝູ່ບ້ານນີ້. ຕະໝໍ້ໄກ່ໄມ້ເລີຍຜູ້ຊີ ກິນລູກສາວໄມ້ອະ ໄກ່ໄມ້ເກ ມັນບານນະແຕ່ໃນເຮືອນ ພວກບົນຍືມລະ ຮະ ແລະຂະໜົມປົນ ເນາະ ພວນໄດ້ແນ່ນອນ ໂອເຄ. ປະມາຍ ລະເບິ່ງກະເຍາະ ຕະໝໍ້ກະເຍາະອັນ ໂອ້ ດົນຢູ່ກະເຈັດ ໂສດເດີ ບ້ານຕິດກະຊ່າງກະໝໍ ໂອ້ ໄມ້ລະອິດກະເຍາະເລີຍເລີຍ ອັນໄຫນບະ ອໍ ມີນະ ມັນຕ້ອງມີຄົນສົນໃຈ ຈະບໍ່ມັກດອກ ເຕັງນະ ຕົວຍ່າຫີບະຄັດຢາກໄມ້ບາຍໄມ້ບາດນັງ ນຶມແມ່ໄກ່ເລີຍ ກະໝໍນັງເລເລ ຣວຍ ຣວຍເລີຍ ແຕ່ວັນໂຍ ໂຍເຕະເນື້ອຄູ່ແຮ ກະໝໍນັ້ນນະຕະກົກແມ່ງຕິ ແລ້ວມາຫັນດອມໄປອາຍຸ 16 ເທົ່າໃດ 18 18 19 ບໍ່ ບໍ່ເຖິງບໍ່ 17 18 17 18 ຢ່າເຜົາເອົານະ ພຸ້ນເອົາ 26 27 ພຸ້ນນາ ເລີກໄລ່ເລີໃຫ້ອີດບໍ່ ແລ້ວມາຫ້ອຍຕະເລີ. ປະຢັດແນ່ນອນລະມາເລືອກເອີຍ ຊົ່ວປະ ສີຫຼາຍໆ ຜູ້ນີ້ນະບໍ່ແລະບ້ານກະຢາກມາເລະຣວຍ ແມ່ນຫຼາຍບ່ອນເຕະກະຢາກ ອໍ ກໍຄືຜູ້ເປັນແມ່ກໍຢາກໄດ້ຜົວຄືກັນເດີນີ້ເດີ ຈັກປີແຫຼະ ແມ່ມາອາຍຸແມ່ມາໝໍ້ ປອດລະແກ 40 ໂອ້ 40 ເນາະ ອາຍຸ 40 ປາຍ ປະມານ 45 ປີເດີ ຍັງໂສດຢູ່ເດີແມ່ນີ້ເດີ ຜູ້ນີ້ເດີ ຜູ້ນີ້ຄືຍັງໂສດເດ້ ອັນນີ້ກໍຄືລູກສາວຂອງລາວເນາະ ອັນນີ້ກໍຄືອີຫຍັງ ລູກສາວຂອງຜູ້ນັ້ນເນາະ ຫຼານເນາະ ຖ້າຜູ້ໃດສົນໃຈຜູ້ສາວ ກໍວ່າເຖົ້າກໍບໍ່ໄດ້ເຖົ້າດອກ ກໍຄືເຂົາຮ້ອງເພງເນາະ 40 ປາຍໄຟຍັງແຮງຢູ່ ເຂົາວ່າເນາະ ນັ້ນນະ ປະມານນັ້ນແຫຼະ ຖ້າຜູ້ໃດສົນໃຈເນາະ ສາວເຖົ້າກໍມີເດີ ນີ້ເດີ ອັນນີ້ກໍຄືສາວຍັງບໍ່ທັນເຖົ້າກໍຍັງມີເດີ ອາຍຸ 17 17 18 ນີ້ແຫຼະ ນີ້ ແມ່ປ້າແມ່ບໍ່ເງາະ ໂອ້ ນະກາ ກີ້ແມ່ລຸງອີແມ່ມານະຊາລຸງແມ່ກະຕາກະຕາມາລາໂລຍກະໝາຍ ລາກະໝາຍເปิ้ນໝາຍບອດ ມາວີເລີໄງເບິ່ນລະ ອັນຂ້າງໃນໂຮມຄລິບນອນເລີແຕ່ກວຍໄທເລີໄງ ປະໂຫຍມ ອັນນີ້ຄືໂສດເດີ ໜຶ່ງ ສອງ ສາມ ສາມຄົນຄືຍັງໂສດເດີ ຜູ້ນັ້ນຄືມີຜົວແລ້ວເນາະ ເນາະ ສາມຄົນນີ້ຍັງໂສດ ຜູ້ໃດສົນໃຈຄືວ່າຕ້ອງການເນາະ ຕ້ອງການຄົນມາຈີບຫັ້ນນະ ປະມານນັ້ນແຫຼະ ຖ້າຈີບຕິດກໍສາມາດມີສິດທຸກຢ່າງ ດ່ວນໆບໍ່ ໂອ້ຍ ດ່ວນໆອີກໄດ໋ ເມື່ອລະປະນຶໃໝ່ລະ ອອນຕາ ອອນຕາ ອັນນີ້ຊື່ຈັ່ງໃດ? ມອຍ ຮະ? ມອຍ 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 ສາວມອຍເນາະພີ່ນ້ອງ. ໄມ້ອັນນີ້ມາ. ໂອ້ ຢາກດິວ ປະໜຶ່ງອັນຄືນ້ອຍນະພີ່ນ້ອງ ນາງນ້ອຍ ແຕ່ບໍ່ໄດ້ນ້ອຍເດ້ ໃຫຍ່ລະເດ້. ນີ້ກໍຊົ່ວເຫຼືອຫັ້ນເດ້ ຄັນໄດ້ຊົ່ວລະໂຕຕົວໃໝ່ໄດ້ໄປສຳພາດ ໄດ້ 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 ບ້ານກໍຢາກໄດ້ ຄືຕອນນີ້ເນາະ ແມ່ເພິ່ນເວົ້າເນາະ ຄືຕອນນີ້ຕົວເອງວ່າເມື່ອຂ້ອຍສຳພາດແລ້ວ ເຈົ້າຕ້ອງຫາຜົວໃຫ້ຂ້ອຍໃຫ້ໄດ້ເດີ. ບັດແລ້ວເນາະ ຄັນມີ FC ຝັ່ງໄທ ຫຼືວ່າຝັ່ງລາວເນາະ ຜູ້ໃດທີ່ສົນໃຈເນາະ ອາຍຸອາດຈະຫຼາຍ ກໍສາມາດຕິດຕໍ່ບ່າວໂມຍໄດ້ເນາະ ຄືບ່າວໂມຍກໍຈະຊິໃຫ້ໄປຫາເລີຍເນາະ. ເຮືອນນີ້ຄືເຮືອນຂອງເຈົ້າອັນນີ້ແມ່ນບໍ່? ບໍ່ແມ່ນ. ຢູ່ໃສເຮືອນເຈົ້າ? ຢູ່ທາງ ໂອ້ ກະໝາຍ ຕົ້ນເຕີບເນາະ. ເບິ່ນ ເກມາວີລະ ລະບັນຍາກລະກໍແມ່ນໂຮມໄປນອນລະ ວີຍືມລະ ແຕ່ຕິຕະກວນບັນລະມາໄງເບິ່ນເຕ້ ໄງເບິ່ນ ໄງຢຽວ ໂອ້ ບໍ່ຄັກແລ້ວສ່ຳນັ້ນ. ງານປອກກະໂຄກ ນັ້ນມາຫ້ອຍຕະເລີຍ ວຽກເອົາມາຫ້ອຍຕະເລີຍ. ສາວນ້ອຍກັບສາວຂວັນຕາບໍ່ ແມ່ນບໍ່? ອອນ ອອນຕາເນາະ ອອນຕາ ອອນຕາ ໂອ້ຍ 17 18 ຢ້ານມີຄົນເອົາ ໂອ້ ຍັງນ້ອຍເນາະ. ປະກາດເອົາຜົວນຳເລີຍ. ເດ້ ດຸງໃໝ່ເດ້. ນັ້ນຄືສາວເຖົ້າເນາະພີ່ນ້ອງ ດຸງໃໝ່ເລີຍ. ອັນນັ້ນເດ້ ໄກ່ກັນໃໝ່ມາລຳເນາະ ໄກ່ກ້ອຍໃສ່ລຳ ໂອ້ ມັນບາດລຳໄກ່ໃໝ່. ນ້ຳມັນໃໝ່ ນ້ຳມັນຕິ ນັ້ນຕິ ຊິລຳແອມອາຍ ແອມອາຍອັນຈັກຄົນພີ່ນ້ອງ? ຈ່າຍອັນບໍ່ບາດ ເອແປນນະ ຈ່າຍແປປວນໜຶ່ງອັນ ປວນອັນ ພໍດີສີ່ຄົນເນາະ ໄອ້ນ້ອງລາວເນາະ ສີ່ຄົນເລີຍ. ຜູ້ຍິງຈັກຄົນກັນ? ກັນປວດ ກ້ອຍໄງ ບາດ ພໍດີລູກສາວສອງ ໂກດບໍ່ ໂກດບໍ່ ອັນນີ້ຄືແມ່ເນາະ ອັນນີ້ຄືລູກສາວຂອງລາວເນາະ ຫຼານເນາະ ແປກ່ອນ ກັນຊິ ອັນໜໍ່ບໍ່ແປໂກດ ກ້ອຍເດ້ ກັນເດ້ ກັນບໍ່ປວດ ໂອ້ ແປ ເຈັດເດ້ແຫຼະ ລວມທັງໝົດເດ້ແຫຼະ ເຈັດຄົນເນາະ ລູກສາວຄືສາມ ລູກຊາຍຄືສີ່ຄົນເນາະ. ນີ້ເດັກນ້ອຍເຂົ້າມາເບິ່ງພີ່ນ້ອງ ໂອ້ ວ້າຍ ເຂົ້າມາເບິ່ງຄັກໆໆໆ ວ້າຍ ມື້ອື່ນຊິປ່ອຍເອົາ. ຈະໄປເອົາໃນມື້ອື່ນພີ່ນ້ອງ ກໍດີໃຈເນາະ ແມ່ຂອງລາວກໍບໍ່ໄດ້ຄຸຍ ແລະ ລູກສາວລາວກໍບໍ່ໄດ້ຄຸຍເນາະ ເວລາເຮົາຖາມລາວກໍຈະບອກເນາະ ກໍໜ້າຮັກຫຼາຍນະ ທາງໜ້າຕາກໍໜ້າຮັກ ຈິດໃຈກໍໜ້າຮັກເດີພີ່ນ້ອງ. ຕະໜອດລະເຂົ້າກ້ອງລະ ໄປເຂົ້າກ້ອງມັນແລ່ນໜີເນາະ. ນີ້ ອັນນີ້ຄືໃນໝູ່ບ້ານຕາຮວກພີ່ນ້ອງ ລໍຜູ້ບ່າວ ລໍ ປິ່ນໄປ ປິ່ນໄປປິ່ນມາ. ໄປຕອມ ກໍໄປຕົວະບົນໄກລະ ກໍໄປຕົວະ ຕົວະມາກໍໄປຕົວະ ຕົວະມາ ໄປຕົວະ ໄປຕົວະ. ກໍຄືຜູ້ນີ້ເວົ້າເນາະ ເອື້ອຍເພິ່ນເວົ້າເນາະ ເພາະວ່າຜົວຂອງລາວມີເມຍສອງຄົນເນາະ ແລ້ວກະລູກກັບລາວກໍມີແຕ່ສອງຄົນເນາະ ແລ້ວກະລູກກັບເມຍໃໝ່ກະມີແຕ່ຄົນດຽວ ໄດ້ລູກສາວພີ່ນ້ອງ. ໂອ້ ທາງເຮົາກໍຍັງຫຼາຍເດ້ ເມຍສອງຄົນເດ້ ຢູ່ບ້ານຫັ້ນເດ້ ຍັງມີໝົດ ແມ່ນແຫຼະ. ໂອ້ ຫອຍກິນແລ້ວຍັງໄງ ປວນລຳເດ້ ເຈັດກະເຍາະ ກຳໄປເບິ່ງລຳກລ້າ ເອ ບາດລຳກລ້າເນາະ ບາດ ໄປກະເຍາະລະເຈັດ ທຳທ່າເດ້. ພະງານ ພະງານຫະແໜງ ພະງານຫະແໜງນີ້ເລີຍ. ເຫັນໝໍໄອ້ແປອັດຢູ່ນຳກັນເກເລະ ປະໂອໃຫ້ບາດລຳໄປ ກິປະໂອເລີຍມາຈັກມາຈີບ. ກໍຄືບ່າວມວຍໄດ້ຖາມເນາະ ມາຈີບ ວ່າການທີ່ພວກເຈົ້າຢູ່ສອງຄົນນີ້ ມີເມຍສອງນີ້ບໍ່ຜິດກັນ ກໍວ່າກໍມີຜິດແດ່ມີຖືກ ແຕ່ຕ້ອງອົດທົນເນາະ ແລະ ອົດທົນເອົາ ການທີ່ເຮົາຢູ່ຮ່ວມກັນ ເຮົາຊິຜິດຖຽງກັນຫຼາຍກໍບໍ່ໄດ້ເດ້. ແມ່ນແຫຼະ ບໍ່ຕ້ອງອາຍ ຊິອາຍຫຍັງ ແຮນລາວແຮງເອກ ລາວລະມາເຕືອນສຳພາດເລີ ຄືລະມາເຕືອນສຳພາດເລີ ມາສຳພາດລູກສາວອີກ ອັນນີ້ລູກສາວລາວເດີ ຍັງໂສດເດີ ໂສດ ໄມ່ມັກ ໄປໄມ່ມັກວີເລີ ໄງມັກເລີ ມັນຢູ່ເຕີເນື້ອຄູ່ອັນຍັງ ປາງໄມ້ຕະໂມນາ ຢາກເຈັດອາມນະຕະຄູ່ ໂອ້ ສະແດງວ່າຕອນນີ້ຄັນມີຄົນມາຈີບ ຄົນມາຖາມ ເອົາອີ່ຫຼີເນາະ. ກີເລເອົາກໍໄດ້ໃຫ້ດອກອາໄກ່ ໂອ້ ນັ້ນແຫຼະ ໂອເຄ ຄັນມີຄົນຂໍເຟສເນາະ ກໍຂ້ອຍຊິບອກເຟສຢູ່ໃນຢູທູບຫັ້ນແຫຼະ ຊື່ສາວອອນຕາເນາະ ອັນນັ້ນ ແລ້ວກໍຊື່ນາງນ້ອຍເນາະ ນາງນ້ອຍ ຊື່ນ້ອຍ ມາໝົດສອງ ແຕ່ກຣິລືໄດ້ໄວເລີຍໄປ ຄືກະປຸກໄປທົ່ວເລີຍ ຫຼິ້ນເຟສໄດ້ ຫຼິ້ນເຟສໄດ້ ເພາະວ່າຊິບໍ່ສຳພາດຫຍັງ ແລະ ລາວໄປກີກໍຕະຄລິບເລີຍ ເລີຍແວລະມາ ຕື່ນນອນຍັງກະໂປະ ຕື່ນເກມາແລະ ໂປະກໍຕະໂຍງເລີຍ ເຮົາກໍໄປໂຈສະມວຍລຽວແມ່. ນີ້ກໍຄືຜູ້ບ່າວເດີ ຫຼໍ່ເດີຜູ້ບ່າວ ໂອ້ ໄວ້ໆ ເຈັບໃຈໄວ້ ເວົ້າຄົນຕົວແບບບໍ່ໄດ້ເດ້ ຄົນບັກຫຼໍ່ໆນີ້ ຫຼໍ່ໄວ ໄວເຈັບຫຼໍ່. ສະບາຍດີເນາະພີ່ນ້ອງ ຕອນນີ້ເນາະ ກໍຄືບ່າວມວຍກໍຊິປິດຄລິບເນາະ ຄລິບບ່າວມວຍກໍປະມານສັ້ນໆ ບໍ່ໄດ້ຍາວເນາະພີ່ນ້ອງ ຕອນນີ້ກໍຄືບ່າວມວຍຢູ່ໃນໝູ່ບ້ານຕາຮວກເນາະ ຕາຮວກ ຕາຮວກ ພວກຫຼາຍຄົນ ຫຼາຍຄອບຄົວເນາະພີ່ນ້ອງ ອັນນີ້ກໍຄືໃນເຮືອນທີ່ບ່າວມວຍໄດ້ຖ່າຍເນາະ ແຕ່ວ່າແມ່ຂອງລາວກໍໜ້າຮັກເນາະ ແລ້ວກໍລູກກໍໜ້າຮັກ ຈິດໃຈກໍໜ້າຮັກດີເນາະພີ່ນ້ອງ ກໍຄືພີ່ນ້ອງເຫັນເນາະ ຖ້າຜູ້ໃດທີ່ສົນໃຈແມ່ຮ້າງເນາະ ເບິ່ງທີ່ບ່າວມວຍຖ່າຍ ແລ້ວກໍຜູ້ສາວອີກສອງຄົນເນາະ ກໍສາມາດຕິດຕໍ່ບ່າວມວຍໄດ້ເນາະ ແລ້ວຂໍໃຫ້ພີ່ນ້ອງກົດຕິດຕາມ ກົດກຳລັງໃຈໃຫ້ບ່າວມວຍແດ່ເດີ ເພື່ອບ່າວມວຍຈະມີແຮງ ມີກຳລັງໃຈໃນການເຮັດຄລິບຕໍ່ໄປອີກເນາະ ແລະ ຄລິບນີ້ກໍຈະຈົບສ່ຳນີ້ແລ້ວພີ່ນ້ອງ ໂອເຄ ພໍ້ກັນຄລິບໃໝ່ພີ່ນ້ອງ.